ສະບາຍດີພໍ່ແມ່ພີ່ນ້ອງທຸກຄົນ ຫາຍໜ້າຫາຍຕາໄປເຫິງພໍສົມຄວນເນາະພີ່ນ້ອງເນາະ ບໍ່ໄດ້ລົງຄລິບພີ່ນ້ອງເອີຍ ບໍ່ຄ່ອຍວ່າງພໍປານໃດເນາະພີ່ນ້ອງເນາະ. ຕອນນີ້ກໍຢູ່ຫຼັງບ້ານພີ່ນ້ອງເອີຍ ວ່າຊິອອກຫາປາມື້ນີ້ ມື້ນີ້ບໍ່ໄດ້ໄປວຽກມື້ນີ້ ວ່າຊິໄປຫາຫວ່ານແຫ ພໍໄດ້ປາກິນພີ່ນ້ອງເອີຍ ຢູ່ຫຼັງບ້ານພີ່ນ້ອງ ຍາມຄ່ຳພີ່ນ້ອງເອີຍ ຊິອອກຫາປາພໍໄດ້ກິນພີ່ນ້ອງເອີຍ. ໄປພີ່ນ້ອງ ໄປຫວ່ານແຫນຳກັນພີ່ນ້ອງ. ເຫັນບໍ່ ເຫັນບໍ່? ອຸ້ຍ ເອົາໃຫ້ໄດ້ ເອົາໃຫ້ໄດ້ ລະວັງ ວ່າມັນໝອນຕີນແຫໄປເດີ ໄດ້ບໍ່? ວ້າ ໂທ້ ໂຊດູ ໂຊດູ ໂຊກ້ອງດູ ພິລຶກເນາະ. ປາຄໍ່ໃຫຍ່ ປາຄໍ່ໃຫຍ່ ໝານ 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 ປາໂທ້ ຄັກຫຼາຍ ຄັກຫຼາຍ. ເອົາ ງົມອີກ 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 ບາງທີມັນມີສອງໂຕ ສາມໂຕກໍມີເດ້. ໄດ້ປາໄປຕ້ອນເມຍແລ້ວ ເມຍດີໃຈແລ້ວ. ໂລສ່ຳແຂນພຸ້ນເນາະ. ປາດໂທ້ ມີບໍ່? ນັ້ນ ສອງໂຕ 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 ໂຕນີ້ໂຕນ້ອຍ ໜຶ່ງໂຕໃຫຍ່ໜຶ່ງ. ໝານແລ້ວເດ້ ສ່ຳມື້ນີ້ຊັ້ນ ຍັງສອງໂຕນີ້ແຫຼະກິນນະ ຫາກິນໝານໂຕນີ້ນະ. ເມືອເຮືອນນະ ເມຍຫອມແກ້ມແທ້ແລ້ວນີ້ນະ. ສອງໂຕແລ້ວ. ຊິມີໂຕທີສາມມານຳບໍ່ເນາະ ນີ້ເນາະ. ພໍໄດ້ບໍ່? ມັນແລ່ນຂຶ້ນເທິງພຸ້ນນະ ໂອ້ຍ ແລ່ນເຂົ້າໄປໃນທໍ່ພຸ້ນ ມັນໂດດຂ້າມ. ຊິເຂົ້າໄປນຳຊັ້ນບໍ່ຫັ້ນ? ຝົນຕົກມັນຊິມາຫຼາຍເນາະປານະ. ໜ້າຝົນນີ້ມາຫຼາຍເລີຍ. ໝົດແລ້ວບໍ່? ສອງໂຕເອງເນາະ ໄດ້ສອງໂຕກໍຖືວ່າໝານແລ້ວ. ແລ້ວແລງໄປໄດ້ສ່ຳນັ້ນ ສອງໂຕ. ເຊົາຂຶ້ນບັດນີ້ ປາດໂທ້ ມີແຕ່ຂີ້ເຫຍື້ອ. ມື້ນີ້ເນາະ ມື້ນີ້ທີມງານນັ້ນ ຊັ້ນເນາະ ທີມງານສາຍຈົວເນາະ ລົງປາຄໍ່ເນາະ ໄດ້ປາຄໍ່ໂຕໃຫຍ່ມື້ນີ້ນະ. ແມ່ນ ໝານຄັກ ໝານຄັກ. ໂອ້ ປາຄໍ່ສອງໂຕ. ຜູ້ຫວ່ານແຫນີ້ກໍມາແຕ່ໄກເນາະ ມາແຕ່ໄທໃຕ້ພຸ້ນນະ. ໂອ້ ຊ່ຽວຊານທາງອັນຫາປາເນາະ. ຄັກແຕ່ຂີ້ເຫຍື້ອດອກເຕັມແຫ. ໜຶ່ງໄດ້ສອງໂຕກໍຖືວ່າໝານແລ້ວນະ. ໄດ້ກໍແຊບບໍ່? ເອົາ ສາວເອົາແຫເມືອເດີ. ເຮັດຈັ່ງໃດເມືອບາດນີ້ເນາະ? ມັນຄືໂພດຄືໂພແທ້. ເດໂທ ຈະໄດ້ສົດໄວ້ລະ? ບໍ່ ໄດ້ສົດ ຢາກບອກທີ່ອັນ ຍົກໂປ້ນີ້ດູ. ທີມງານນະຢາກໃຫ້ລົງ ຍົກໂປ້ນີ້ດູ ລົງຫາປາໃນໜອງເນາະ. ຕິດຕໍ່ມາໄດ້ເດີ. ຈັ່ງຊັ້ນແຫຼະນະ. ຄົນຫາກິນໝານກໍຕ້ອງຈັ່ງຊີ້ແຫຼະ. ຕິດຕໍ່ມາ ຕິດຕໍ່ມາໄລ່ໃຫ້ເນາະ. ແມ່ນ. ສົນໃຈຢາກອັນຫາປາໃນໜອງບໍ່? ລ້ຽງອັນໂຕ ໜອງໃດມີປາຫຼາຍໆ ບອກແດ່ວ່າ ຢາກເອົາລົງໃໝ່ເນາະ ຕິດຕໍ່ມາໄດ້ເດີ. ອັນນີ້ສ່ຽວທາງອັນທາງໃຕ້ເນາະ ເພິ່ນຫວ່ານແຫເນາະ. ແມ່ນ. ປະເພດຫວ່ານແຫນີ້ ເອົາໃຫ້ເພິ່ນອັນທີໜຶ່ງເລີຍເນາະ. ເພິ່ນຫາກິນໝານເດ້ເພິ່ນນີ້ນະ. ມີນກຸຍອີກແລ້ວນະ ຕ່າງວ່າຄິດຕຳ. ເອົາ ຄລິບນີ້ກໍສ່ຳນີ້ແຫຼະພີ່ນ້ອງ ພົບກັນໃໝ່ຄລິບໜ້າ ສະບາຍດີ.